ອງປະຊຸມຕິດຕາມຊຸກຍູ້ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ການລົງທຶນຂອງລັດປະຈຳ 6 ເດືອນຕົ້ນປີ, ແຜນການ 6 ເດືອນທ້າຍປີ 2026 ແລະ ວາງທິດທາງແຜນການປະຈຳປີ 2027 ທີ່ເມືອງນາແລ ແຂວງຫຼວງນ້ຳທາ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 21 ກໍລະກົດ ປີ 2026 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 2 ຫ້ອງວ່າການເມືອງ, ໂດຍການເຂົ້າຮ່ວມຂອງທ່ານ ທອງໃສ ທອງສະໄໝ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ທ່ານ ສີສົມພອນ ເຮືອງແພງອ່ອນ ຮອງຫົວໜ້າພະແນກການເງິນແຂວງ, ມີຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ສອງກອງບັນຊາການ ຕາແສງຄອນຈັນ, ບັນດາທະນາຄານພາຍໃນເມືອງ, ວິຊາການຜູ້ຮັບຜິດຊອບວຽກງານແຜນການເຂົ້າຮ່ວມ. ໃນກອງປະຊຸມ, ທ່ານ ພຸດຮັກ ບຸນວົງ ຮອງຫົວໜ້າຫ້ອງການການເງິນເມືອງ ໄດ້ຂຶ້ນລາຍງານຫຍໍ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນການລົງທຶນ, ແຜນງົບປະມານມາຮອດປັດຈຸບັນ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີ. ຈາກນັ້ນ, ຜູ້ຕາງໜ້າຂະແໜງແຜນການ ແລະ ສະຖິຕິ ພະແນກການເງິນແຂວງຫຼວງນ້ຳທາ ໄດ້ຜັດປ່ຽນກັນນຳສະເໜີ ແນະນຳຄວາມຮູ້ພື້ນຖານໃນການສ້າງແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ, ນຳສະເໜີແນະນຳວິທີຕິດຕາມການສະຫຼຸບລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ນຳສະເໜີແນະນຳການສ້າງແຜນການລົງທຶນຕໍ່ແຜນພັດທະນາເສດຖະກິດສັງຄົມປະຈຳປີ ແລະ ແຜນ 5 ປີ 2025 ຫາ 2029 ຂອງເມືອງໃນຕໍ່ໜ້າ. ຈາກນັ້ນຜູ້ເຂົ້າຮ່ວມໄດ້ຂຶ້ນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ໂດຍສະເພາະຂອດການຈັດຕັ້ງປະຕິບັດວຽກງານການລົງທຶນຂອງລັດແຕ່ລະໄລຍະ ແລະ ບັນດາຄຳສະເໜີຕ່າງໆຂອງແຕ່ລະຂະແໜງການ. ຈາກນັ້ນ ຄະນະຮັບຜິດຊອບໄດ້ຂຶ້ນແກ້ໄຂຂໍ້ຂ້ອງໃຈຕໍ່ກັບຄຳສະເໜີຄຳເຫັນຕ່າງໆຂອງຜູ້ເຂົ້າຮ່ວມ. ມາໃນຕອນທ້າຍ, ທ່ານ ທອງໃສ ທອງສະໄໝ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ທ່ານ ສີສົມພອນ ເຮືອງແພງອ່ອນ ຮອງຫົວໜ້າພະແນກການເງິນແຂວງ ໄດ້ຜັດປ່ຽນກັນມີຄຳເຫັນໂອ້ລົມ, ເຊິ່ງໄດ້ຍົກໃຫ້ເຫັນບັນຫາທີ່ສຳຄັນຫຼາຍດ້ານ, ເປັນຕົ້ນ ແຜນພັດທະນາເສດຖະກິດສັງຄົມ ເພື່ອຮັບຮອງບັນດາໂຄງການຕ່າງໆ ໃຫ້ຖືກຕ້ອງຕາມເປົ້າໝາຍຕົວຈິງທີ່ໄດ້ກຳນົດໄວ້, ໂດຍສະເພາະການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາເສດຖະກິດສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງຂຶ້ນ, ການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ, ການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ, ການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ນອກຈາກນີ້, ຄະນະຮັບຜິດຊອບຂອງແຂວງ, ເມືອງ ຍັງໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດໂຄງການລົງທຶນຂອງລັດພາກສະໜາມຕື່ມອີກ.